ສະບາຍດີທຸກໆທ່ານເນາະ, ມື້ນີ້ບ່າວດວງເມືອງຈັນຢູ່ທີ່ສວນເຮືອນຮົ່ມ ກະເສດພໍພຽງຂອງຊາວບ້ານລາວເມືອງຈັນເນາະ. ມາ ມື້ນີ້ບ່າວດວງຊິພາມາເບິ່ງມາຊົມກ່ຽວກັບສວນເຮືອນຮົ່ມເນາະ. ນີ້ເນາະ ທາງຫຼັງນີ້ນະ. ໂອເຄ ໄປກັນເລີຍ ໄປເບິ່ງກັນເລີຍເນາະ. ອັນນີ້ກໍເປັນເຮືອນຮົ່ມເນາະ ມີຈຳນວນທັງໝົດຫ້າຫຼັງ ເຊິ່ງເພິ່ນໄດ້ທຶນມາຈາກໂຄງການອາຫານທ່ຽງເນາະ ກໍຄື CRS ເນາະ ໂຄງການ CRS ອາຫານທ່ຽງສຳລັບນ້ອງໆນັກຮຽນເນາະ ເຊິ່ງເພິ່ນໄດ້ສະໜອງທຶນໃຫ້ຊາວບ້ານ ເພິ່ນຈະເຮັດເປັນກຸ່ມເນາະ. ເປັນຈັ່ງໃດ ເຮົາຈະເຂົ້າໄປເບິ່ງທາງດ້ານໃນກັນເລີຍ. ເຮືອນຕົວນີ້ແມ່ນເພິ່ນຈະປູກຜັກບົວເນາະ ບົວສຸດໄປເລີຍເນາະ ມີຢູ່ສີ່ໜານ ສ່ວນໜານຕົວນັ້ນແມ່ນຜັກບົ້ງ ເພິ່ນໄດ້ຕັດຂາຍໄປແລ້ວ. ເພິ່ນປູກແບບທຳມະຊາດນະພີ່ນ້ອງເນາະ ມັນກໍຈະງາມແດ່ບໍ່ແດ່ ໂດຍໃຊ້ເປັນຝຸ່ນຂີ້ແກບ ຂີ້ໄກ່ ຂີ້ງົວ ຂີ້ຄວາຍໄປເລີຍເນາະ ເປັນຝຸ່ນຄອກ ເພິ່ນຈະບໍ່ໃຊ້ສານເຄມີເນາະ. ສະຖານທີ່ແມ່ນຢູ່ບ້ານບຶງຈັນເດີ. ໄປເບິ່ງຫຼັງໂຕອື່ນອີກເນາະ. ສ່ວນຫຼັງທີສອງນີ້ກໍຈະເປັນຜັກບົວເນາະ ໜານໂຕນີ້ແມ່ນຜັກບົວ ໂຕນີ້ຈະເປັນຫອມປ້ອມ. ໂອ້ ຂຽວງາມເນາະ ຂຽວງາມຂະໜາດເລີຍ. ຈະມີຫຼາຍຜັກຄືກັນເນາະ ກໍຈະເປັນຜັກບົ້ງ ນີ້ກໍຈະເປັນຫອມປ້ອມຄືກັນເນາະ ປ້ອມສຸດເລີຍ. ນີ້ກໍຈະເປັນຜັກເສີມ ໃສ່ລາບປູລາບປາ ລາບຊີ້ນງົວຊີ້ນຄວາຍໄດ້ໝົດເດີພີ່ນ້ອງ. ແລະນີ້ຈະເປັນຜັກກາດ ຜັກກາດງາມໆເນາະ ຜັກກາດເພິ່ນຂຽວໆງາມໆເລີຍ. ຖືວ່າເປັນຄວາມໂຊກດີໄປອີກຢ່າງໜຶ່ງເນາະ ທີ່ໄດ້ມີໂຄງການເພິ່ນມາຊ່ວຍເຫຼືອໃຫ້. ໂອ້ ເພິ່ນກໍຖືວ່າເປັນຄວາມໂຊກດີສຸດຍອດເລີຍ. ຖ້າໄປລົງທຶນເອງນີ້ ໂອ້ ຈະຫຼາຍສິບລ້ານເຕີບເນາະ. ນີ້ໄປຖືກໂຄງການກໍເລີຍໂຊກດີໄປ. ງາມເນາະ ນີ້ຝຸ່ນຄອກເນາະ ນີ້ ມີໃສ່ເປັນຝຸ່ນຄອກ ສາມາດຈັບປາໄດ້ ປອດສານເຄມີເດີພີ່ນ້ອງເດີ. ເພາະວ່າທາງນີ້ແມ່ນຍັງຫຼາຍເນາະ ສຳລັບວ່າການລ້ຽງສັດນີ້ ແລະຈະໄດ້ຝຸ່ນຄອກຫຼາຍ ແລະຈະເປັນທາງຄອກເນາະ ສຸດເລີຍ ເພິ່ນຈະປູກໝາກແຕງໃສ່ທາງນອກພຸ້ນເນາະ ສຸດເລີຍ. ເຮົາໄປຫຼັງໃໝ່ອີກເນາະ ມາເບິ່ງຫຼັງທີສາມເນາະ ຈະມີ ໂອ້ ເພິ່ນຈະເນັ້ນຫອມປ້ອມເປັນຫຼັກເນາະ ສ່ວນຫຼາຍແມ່ນຄົນມັກຈະບໍລິໂພກກ່ຽວກັບຫອມປ້ອມ. ອັນນີ້ກໍເປັນຜັກຂົມພີ່ນ້ອງ ກຳລັງແຕກເລີຍ ງາມເລີຍເນາະ. ໂອ້ ສຸດສາຍຕາເລີຍ ປະມານ 20 ກວ່າແມັດ 30 ແມັດພຸ້ນເນາະ ຍາວເຕີບ. ແລະນີ້ກໍຈະເປັນສ່ວນຂອງຜັກກາດເນາະ ໂອ້ ຍາວໄປເລີຍ. ບົ້ງເພິ່ນກໍງາມເນາະ ນີ້ນະ ມີຜັກກາດ ຜັກບົ້ງ ຫອມປ້ອມ ແລະ ຜັກບົວເນາະ. ຫຼັງທີສີ່ ຫຼັງທີສາມ ທີສີ່ແລ້ວເນາະ. ມາເດີພີ່ນ້ອງ. ສ່ວນເຮືອນຫຼັງທີຫ້າເນາະ ເພິ່ນກຳລັງປູກໃໝ່ໂຕນີ້ ເພາະວ່າຫາກໍກົ່ນແລ້ວ ຫາກໍສົ່ງຕະຫຼາດແລ້ວໂຕນີ້ເນາະ ເລີຍເຮັດໃໝ່ບັດນີ້ ປູກໃໝ່ນີ້ເນາະ. ກຳລັງແຕກເລີຍ. ໂອ້ ຄັກໆຫຼາຍ. ນີ້ຈຶ່ງວ່າເສດຖະກິດພໍພຽງເດີພີ່ນ້ອງເດີ ສາມາດຂາຍສົ່ງຕະຫຼາດໄດ້. ບາງທີແມ່ຄ້າເຂົາກໍຈະມາເອົາເອງເນາະ ໂດຍການໄລ່ເລື່ອງກຳນົດກຳໄລໃຫ້ກັນ. ນີ້ກໍຈະເປັນເປົ່າຝຸ່ນ ເປົ່າຝຸ່ນເນາະ ຝຸ່ນທີ່ເພິ່ນໝັກແລ້ວໄດ໋ນີ້ ໝັກຮຽບຮ້ອຍ ປະສົມກັນຮຽບຮ້ອຍເນາະ ທັງແກບ ທັງຂີ້ງົວ ຂີ້ຄວາຍເນາະ. ແລະນີ້ກໍຄືເຈົ້າຂອງເຮືອນຮົ່ມເນາະ ທັງສອງທ່ານ. ທັກທາຍສະບາຍດີ. ສະບາຍດີ ສະບາຍດີເນາະ ພີ່ນ້ອງປ້ອງປາຍ. ເອົາ ອ້າຍຊື່ຫຍັງອ້າຍ? ມະນີຈັນ. ມະນີຈັນ. ອັນນີ້ ແມ່ນແລ້ວ ຊື່ມະນີວົງ ມະນີວົງເນາະ ຫົວໜ້າກຸ່ມປູກຜັກ ເນາະ. ເຮັດໄດ້ຈັກປີແລ້ວນີ້? ໂອ້ ຕົວນີ້ຄືວ່າຫາກະເລີ່ມປີນີ້. ປີນີ້ເນາະ. ຕົວນີ້ຊິເຮັດຫຍັງຕົວນີ້? ຕົວນີ້ ໂອ້ ຖືວ່າຮ້ານຢູ່ອັນນັ້ນນະ ວາງກ່ອງໂຟມ. ໂອ້ ປູກຜັກໃນກ່ອງໂຟມ ໂຊນຂອງປູກຜັກໃນກ່ອງໂຟມຕົວນີ້ເນາະ. ໄຮໂດຣໂປນິກ ເປັນແຫ່ງທຳອິດເລີຍຂອງເຊໂປນກໍວ່າໄດ້ເນາະຕົວນີ້ ເພາະວ່າໂຄງການເພິ່ນຈະນຳພາເຮັດຫຼາຍຮູບແບບ ຈະໄດ້ສືບທອດສືບຕໍ່ກັນໄປ ເຮັດໃຫ້ມີລາຍໄດ້ລາຍຮັບເນາະ. ທຸກຢ່າງເລີຍແມ່ນໂຄງການເພິ່ນສະໜອງໃຫ້ໝົດ ທັງຜ້າ ຢາງ ທຸກຢ່າງເລີຍເນາະ ຫຼາຍຢ່າງ ບໍ່ວ່າຈະເປັນແທັງນ້ຳບໍ ບ້ານປະກອບສ່ວນໄມ້ກັບແຮງງານ. ບ້ານນີ້ກໍຄືເຈົ້າຂອງເຮືອນຮົ່ມເອງເນາະ ປະກອບສ່ວນເປັນໄມ້ ແຮງງານຕ່າງໆ. ແນ່ນອນແລ້ວຕົວນີ້ເນາະ ຕ້ອງເຮົາໄດ້ເຮັດເອງ ເພິ່ນສະໜອງທຶນໃຫ້ກະດີແລ້ວ. ເອົາ ມາແລ້ວ ຖ້າຮອດມື້ໃດເພິ່ນສຳເລັດ ຊິພາມາເບິ່ງອີກວ່າເພິ່ນເຮັດແນວໃດ ຂັ້ນຕອນຂອງ ວາງກ່ອງໂຟມ. ແມ່ນ ວິທີວາງ ວິທີປູກຜັກໃນກ່ອງໂຟມເຮັດແນວໃດເນາະ. ແລ້ວຜູ້ໃດສົນໃຈກະ ມື້ແລງຊິລົງຄລິບໃຫ້ເບິ່ງ ແລະ ສາມາດມາຮຽນຮູ້ໄດ້ເດີ ທາງສູນເມືອງຈັນເນາະ ສູນບົ່ມນ້ຳໝັກ ສູດຕ່າງໆ ເພິ່ນໄດ້ໝົດເນາະ ເພິ່ນຈະສອນໃຫ້ເບິດເລີຍ ມາຮຽນຟຣີໄດ້ເນາະ. ເນາະ ຂໍອະນຸຍາດຖາມເຈົ້າຂອງເຮືອນຮົ່ມເພິ່ນວ່າ ທັງສອງອ້າຍເພິ່ນເນາະວ່າ ໄປຂາຍຢູ່ໃສປູກແລ້ວນີ້? ໂອ້ ຕະຫຼາດເຊໂປນເຮົານີ້ແຫຼ້ວ. ມີຜູ້ຊື້ຫຼາຍຢູ່ບໍ່? ມີຜູ້ຊື້ ຜູ້ຮັບຊື້ ເນາະ ມີຜູ້ຮັບຊື້. ບາງເທື່ອເຂົາເຈົ້າລົງມາເອົາຢູ່ໂຊນນີ້ກໍມີ. ໂດຍ ຕາມຕ້ອງການ. ສະເລ່ຍໄດ້ຢູ່ບໍ່ວ່າປະມານມື້ໜຶ່ງໄດ້ເທົ່າໃດ? ລູກ ໄປຂາຍເທື່ອໜຶ່ງກໍບໍ່ຕ່ຳກວ່າ 300,000 300,000 ຂຶ້ນ ຫຼືວ່າ 400,000 ນີ້ແຫຼະ. ຕາມເນາະ ກະຊິວ່າເປັນມື້ເລີຍກະ ເປັນມື້ ໄດ້ ເພາະວ່າໄລຍະທີ່ຜັກເຕີບໂຕກະປະມານ 20 ກວ່າມື້ ສາມາດເກັບໄປຂາຍໄດ້. ແລະ ສະເລ່ຍເປັນເດືອນນີ້ປະມານຊິໄດ້ເທົ່າໃດ? ເດືອນໜຶ່ງ ຄວາມໝາຍວ່າເດືອນໜຶ່ງເຮົາໄດ້ຂາຍຢູ່ໃນງວດໜຶ່ງ ງວດໜຶ່ງ ຂອງແຕ່ລະຊະນິດ ຜັກແຕ່ລະຊະນິດ. ມັນມີ ຫຼັງໜຶ່ງມັນມີສີ່ນານ ນານໜຶ່ງລະມັນມີສີ່ຊະນິດເນາະ ມັນມີສີ່ຊະນິດນະ ເຮົາກໍຂາຍສະຫຼັບຊັບຊ້ອນກັນໄປ. ກະສະເລ່ຍຊິໄດ້ບໍ່ປະມານ 2-3 ລ້ານເນາະ. ເດືອນໜຶ່ງປະມານ 2-3 ລ້ານນີ້ແຫຼະ ໂອ້ ຢ່າງຕ່ຳ. ຢ່າງຕ່ຳໄດ໋ພີ່ນ້ອງເນາະ ຢ່າງຕ່ຳ. ແຕ່ວ່າອັນນີ້ລະດູແລ້ງນີ້ ກັບລະດູຝົນໃນຕໍ່ໜ້ານີ້ຖືວ່າອາດຈະ ອາດຈະແພງກວ່າ ອາດຈະແພງກວ່ານີ້. ແມ່ນໆ ເພາະວ່າຜູ້ທີ່ບໍ່ໄດ້ໃຊ້ເຮືອນຮົ່ມແມ່ນຜັກຈະເປື່ອຍຫຼາຍເນາະ ເປື່ອຍ ຝົນຕົກຫຼາຍ ປູກບໍ່ໄດ້ນະ. ເພິ່ນນີ້ສະດວກສະບາຍເນາະ ຖືວ່າມີຜ້າຢາງກັນຮຽບຮ້ອຍ ຝົນຕົກບໍ່ຮົ່ວ. ປອດສານພິດເດີ ປອດສານພິດພ້ອມ ບໍ່ໄດ້ໃຊ້ເຄມີ. ເນາະ ຈັ່ງໃດກະຝາກຕິດຕາມຊົມກັນເດີ ຊ່ອງຢູທູບ ບ່າວດວງເມືອງຈັນເນາະ. ຝາກກົດໄລກົດແຊຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວດວງ ແລະກະຊິຖ່າຍທອດຄວາມຮູ້ທາງດ້ານກະເສດຕະກອນ ການປູກຜັກໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນເນາະ ວ່າເພິ່ນເຮັດແນວໃດຢູ່ເຮືອນຮົ່ມແຫ່ງນີ້ ຢູ່ທີ່ບ້ານເມືອງຈັນ ເມືອງເຊໂປນເນາະ. ແລະ ທ່ານໃດທີ່ສົນໃຈຢາກມາຮຽນຮູ້ກະມາຫາເພິ່ນໄດ້ເດີ ເພິ່ນຍິນດີ ເພິ່ນວ່າໃຫ້ຖອດຕໍ່ ເພື່ອເປັນການຂະຫຍາຍເສດຖະກິດຄອບຄົວເນາະ ໃຫ້ເຂັ້ມແຂງຂຶ້ນມາເນາະ. ເພິ່ນກະກຳລັງຂຸ້ນຂ້ຽວເຮັດວຽກຢູ່ນີ້ ບໍ່ໄດ້ຢູ່ບໍ່ໄດ້ເຊົາເດີເພິ່ນກະເນາະ. ອ້າວ ຖືວ່າຈົບຄລິບສ່ຳນີ້ກ່ອນເນາະ.